ທຸກຄົນ, ມື້ນີ້ຊິພາພີ່ນ້ອງມາເບິ່ງລົດກ່ຽວເຂົ້າຄືເກົ່າພີ່ນ້ອງ, ແຕ່ວ່າມື້ນີ້ພິເສດຈັກໜ້ອຍເນາະ ເພາະວ່າເພິ່ນໄລ່ລາຄາກ່ຽວແບບໃໝ່ພີ່ນ້ອງ, ໄລ່ລາຄາກ່ຽວແບບພີ່ນ້ອງທາງຝັ່ງໄທເນາະ, ເພາະວ່າປົກກະຕິແລ້ວເຂົາເຈົ້າຈະໄລ່ເປັນກະສອບຫັ້ນນະ ລາຄາກ່ຽວນະ, ແຕ່ບັດທີນີ້ນະ ເຂົ້າມັນບໍ່ສະເໝີກັນພີ່ນ້ອງ, ມັນມີເຂົ້າບ່ອນງາມບ່ອນບໍ່ງາມຫັ້ນນະ, ມັນກໍເລີຍເຮັດໃຫ້ເຈົ້າຂອງລົດກ່ຽວນີ້ອາດຊິຂາດທຶນເນາະ ຖ້າວ່າໄປໄລ່ແບບເປັນກະສອບນະ, ເຂົາເຈົ້າກໍເລີຍໄລ່ເປັນເນື້ອທີ່ນາ ຫຼືວ່າໄລ່ເປັນໄລ່ ຄືເຂົາເຈົ້າກ່ຽວຢູ່ທາງຝັ່ງໄທເນາະ. ລົມໜາວມາແລ້ວເດີພີ່ນ້ອງ, ພັດມາວີໆແລ້ວ ລົມໜາວມາແລ້ວ. ພົບພໍ້ກັນຢູ່ທົ່ງໄຮ່ທົ່ງນາພີ່ນ້ອງ, ນາເຈົ້າຂອງມື້ນີ້ ພາພີ່ນ້ອງມາເບິ່ງລົດກ່ຽວຄືເກົ່າ. ເຂົາເຈົ້າມາກ່ຽວຢູ່ນາຕິດກັບນາເຮົາເລີຍພີ່ນ້ອງ, ມື້ນີ້ຊິພາພີ່ນ້ອງມາເບິ່ງເພິ່ນກ່ຽວ. ເພິ່ນບໍ່ໄດ້ເອົາແບບເກົ່າເດ້ພີ່ນ້ອງ ລາຄາກ່ຽວນະ, ເພາະວ່າເອົາແບບເກົ່າ ເອົາແບບເປັນກະສອບນະ ແມ່ນເຈົ້າຂອງລົດຂາດທຶນ, ເພາະວ່ານາຫວ່ານມັນບໍ່ງາມປີນີ້ນະ, ໝາກເຂົ້າມັນບໍ່ຫຼາຍ. ຄັນເອົາເປັນກະສອບນີ້ ຫຼຸບຄ່ານ້ຳມັນເພິ່ນວ່າ. ກໍແມ່ນແຫຼະເນາະພີ່ນ້ອງ, ເອົາເປັນເນື້ອທີ່ນາຊິໄດ້ສະເໝີຕົ້ນສະເໝີປາຍ. ຕົວນີ້ນະ ປົກກະຕິແລ້ວເຂົາເຈົ້າໄລ່ເປັນກະສອບພີ່ນ້ອງ, ແຕ່ວ່າຄືເຮົາເຫັນນີ້ແຫຼະ ນາກໍມີໝ່ອງງາມໝ່ອງຂີ້ຮ້າຍ. ຄັນນາດຳເອົາມັນກໍງາມຢູ່ແຖວບ້ານເຮົານະ, ແຕ່ຖ້ານາຫວ່ານກໍບໍ່ຄ່ອຍງາມປານໃດ, ບໍ່ຄືນາຢູ່ໃກ້ແມ່ນ້ຳເຊ. ຕອນນັ້ນຫວ່ານເອົາກໍງາມ, ອັນນີ້ກໍຫວ່ານຄືກັນ, ໄຮ່ງາມໄຮ່ບໍ່ງາມພີ່ນ້ອງ. ຫວ່ານກະບໍ່ຈັກຫຍ້າບໍ່ຈັກເຂົ້າ ຕົວໃດເບິ່ງຈົນບໍ່ຢາກອອກ, ມັນບໍ່ສະເໝີກັນຫັ້ນນະ. ເຂົາເຈົ້າກໍເລີຍໄລ່ເປັນ ຕົກລົງກັນເປັນໄຮ່ນາ ຕົກລົງກັນເປັນພື້ນທີ່ນາເລີຍວ່າຊິເອົາເທົ່າໃດເທົ່າໃດ, ຕົກລົງກັນກັບເຈົ້າຂອງລົດ, ຕົກລົງກັນໄດ້ແລ້ວກະກ່ຽວ. ລົດຄັນນີ້ກໍເພິ່ນວ່າເພິ່ນຊື້ມາຈາກກາລະສິນພີ່ນ້ອງເອີຍ. ກ່ຽວແລ່ນເລີຍ, ເຂົ້າບໍ່ງາມພີ່ນ້ອງ, ເຂົ້າມັນມີຫຍ້າ. ກ່ຽວແລ່ນເລີຍ, ໄລ່ລະ 600 ພີ່ນ້ອງ, ຄຸ້ມບໍ່? ໄລ່ລະ 600 ບາດ. ນາລາວນີ້ມີຢູ່ 5 ໄລ່ ພື້ນທີ່ທີ່ວ່າເປັນເຂົ້າ, ແຕ່ວ່າພື້ນທີ່ນາເບິດກະ 6 ໄລ່ພຸ້ນລະພີ່ນ້ອງ, ແຕ່ວ່າບ່ອນທີ່ລາວເຮັດໄຮ່ນານະມີແຕ່ປະມານ 5 ໄລ່, ໄລ່ລະ 600 ກະ ຫ້າຫົກ 30 ປະມານ 3000 ບາດພີ່ນ້ອງ. ເປັນຕາວິນຫົວນຳໂຊເຟີ ໝູນໄປໝູນມາຢູ່. ບັງກົບເດີ ຝາກບັງກົບ. ໄຮ່ນານ້ອຍຂັບຍາກພີ່ນ້ອງເອີຍ ຫາກບໍ່ໄດ້ຂັບນຳເພິ່ນດອກ ຫາກເບິ່ງຄືຊິຂັບຍາກ ແຕ່ວ່າມັນຕ້ອງໄດ້ໂງ່ຫຼາຍຈຸດ ແລ້ວກໍມີຕໍມີໄມ້ ຕໍແຕ່ລະຕໍກໍຕ້ອງໄດ້ເບິ່ງ ເພາະວ່າບາງເທື່ອເຈົ້າຂອງນາກໍບໍ່ເຫັນຫັ້ນນະ ບ່ອນເຂົາສັກໄວ້ ແຕ່ວ່າຕໍນ້ອຍກໍໜ້າຊິບໍ່ເປັນຫຍັງ. ຂໍ້ດີກໍຄືມັນບໍ່ລົ້ມພີ່ນ້ອງ ໄຮ່ນານະ ດິນມັນເປັນດິນຊາຍ ຂັບລົດໄດ້ສະບາຍ ບໍ່ລົ້ມ ບໍ່ຄືນາລົ້ມ ບໍ່ຄືນາດິນສາ. ໂອ້ ຂີ້ຝຸ່ນ ຂີ້ຝຸ່ນ. ນາມັນບໍ່ລົ້ມ. ໂອ້ ໄວຂະໜາດ ເຂົ້າເຫຼືອໜ້ອຍແລ່ນໄວ. ເຂົ້າເຫຼືອໜ້ອຍລະແລ່ນໄວໆເລີຍ. ລອງເອົາເຟືອງໄປໃຫ້ງົວກິນເບິ່ງພີ່ນ້ອງ ເຟືອງຂຽວໆນະ ມັນຊິກິນຢູ່ບໍ່? ເຟືອງຍັງຂຽວໆຢູ່ເລີຍພີ່ນ້ອງ ຍັງສົດໆຢູ່ ຍັງເປັນເຂົ້າຢູ່. ມັນກໍໜ້າຊິກິນຢູ່ດອກເນາະ ມັນຍັງຂຽວຢູ່ ຍັງເປັນເຂົ້າຂຽວໆຢູ່. ນີ້ພີ່ນ້ອງ ມັນກໍຫຼົ່ນບໍ່ເບິດປານໃດ ບາງອັນກໍຄືກັບລົດປັ່ນນີ້ແຫຼະພີ່ນ້ອງ ຄືຄ້າຍໆກັບລົດປັ່ນເຂົ້ານັ້ນແຫຼະ. ບໍ່ໄດ້ເອົາຂອງມາເກັບແມງມັນພີ່ນ້ອງເອີຍ ຈັກໜ້ອຍຊິໄປເອົາຂອງມາເກັບ ເກັບອັນນະ ເກັບຂຽດກັບເກັບແມງມັນກ່ອນ. ຂຽດກັບກົບກໍຫຼາຍພີ່ນ້ອງ ແຕ່ວ່າບໍ່ກ້າເຂົ້າໄປໃກ້ ມັນເປັນມຸມອັບຫັ້ນນະ ຢ້ານລົດເຂົາເຈົ້າຖອຍຫຼັງມາ ຢ້ານເຂົາເຈົ້າແນມບໍ່ເຫັນແຫຼະ ຢ້ານເຂົາເຈົ້າຕຳ. ມຸມອັບທາງຫຼັງເດ້ ມັນແນມບໍ່ເຫັນ ລົດມັນພັດ ໝ່ອງນັ່ງຂັບຫັ້ນນະ ມັນກໍບໍ່ໄດ້ສູງປານໃດ ມັນຍັງບັງທາງອັນເຂົ້າຢູ່ ກໍເລີຍບໍ່ກ້າເຂົ້າໃກ້. ຖ້າແມ່ນໜູຫຼາຍຄືແຕ່ກີ້ນີ້ ແຮ່ງເຕັກໜູບຸກພີ່ນ້ອງເອີຍ ໄລ່ຄຸບໂລດ. ແຕ່ວ່າຊຸມື້ນີ້ໜູມັນບໍ່ຄ່ອຍມີປານໃດບ້ານເຮົາ ເອົາມາຜັກຂົ້ວຜັກໝົກກິນເບິດລະ ໜູຈົນບໍ່ມີລະບ້ານເຮົາ. ສະບາຍເຈົ້າຂອງນາ ກ່ຽວເຂົ້າມື້ດຽວແລ້ວເບິດທົ່ງ. ຖ້າລຸ້ນວ່າເພິ່ນກ່ຽວແລ້ວພຸ້ນແຫຼະພີ່ນ້ອງເອີຍ ຊິໄດ້ໜ້ອຍໄດ້ຫຼາຍສ່ຳໃດນາທົ່ງນີ້ ນາຕິດກັບນາເຮົາ. ເຮົາກໍຊິຮຸບເຟືອງໄປໃຫ້ງົວກິນຊະກ່ອນ. ເປັນນ້ອງແອນ. ງົວກິນດີຂະໜາດພີ່ນ້ອງ ງົວນະມັກກິນຂະໜາດ ມັນຍັງຫອມ ເຟືອງໃໝ່ໆນີ້ ມັນຊິບໍ່ແຄ້ນບໍ່? ອີກຕົວໜຶ່ງກຳລັງກິນ ຕົວເຮົາຮຸບມາໃຫ້ບາງກ່ອນນະ ກິນຈົນເບິດແລ້ວ ມັນມັກກິນຂະໜາດ. ເຟືອງມັນຍັງປຽກຢູ່. ມັນງໍບໍ່ໄດ້. ງໍບໍ່ໄດ້ເນາະ. ມັນນັ້ນງໍບໍ່ໄດ້ພີ່ນ້ອງເອີຍ. ເອັນໆ ມາພີ້ນະ. ສີ່ສອບ. ບິດບັກຫຼາຍ ເບິດບັກຫຼາຍໄດ້ສີ່ສອບ. ເພິ່ນກ່ຽວກໍບໍ່ແລ້ວຊ້ຳພີ່ນ້ອງເອີຍ ໝຸ່ນກ່ອນ. ໜ້າເຫັນໃຈເຈົ້າຂອງລົດເພິ່ນຢູ່ ແບບມັນນັ້ນລ້ຽວບໍ່ໄດ້ຫັ້ນນະພີ່ນ້ອງ ເອົາເມືອກໍບໍ່ໄດ້ ຈອດໄວ້ຄາໄຮ່ນາ. ເອົາໄປສ້ອມກໍເອົາໄປຍາກເນາະພີ່ນ້ອງ ເພາະວ່າມັນໂງ່ບໍ່ໄດ້. ມັນຄືກັບລົດໄຖນາເຮົານີ້ ລະບົບຄັດລ້ຽວມັນນະ ເພາະວ່າມັນນັ້ນຄັດລ້ຽວຂ້າງໜຶ່ງແລ້ວມັນຄ້າງ ແລ້ວມັນໄປແຕ່ຂ້າງດຽວຫັ້ນນະ ກໍເລີຍເພິ່ນກໍກຳລັງສ້ອມຢູ່. ທັງເສຍເງິນທັງເອົາໄປຍາກເນາະ ເຈົ້າຂອງນາເພິ່ນກໍກຳລັງໄດ້ເຂົ້າສີ່ກະສອບປາຍໆໜ້ອຍໜຶ່ງພີ່ນ້ອງເອີຍ. ຖືວ່າເຫັນໃຈເບິດທັງສອງຄົນ ນາໃກ້ກັນເນາະພີ່ນ້ອງ. ເຮົາກໍບໍ່ເຄີຍເຫັນຈັກເທື່ອເລີຍພີ່ນ້ອງເອີຍ ລົດກ່ຽວເຂົ້າໄປຖ່າຍຄລິບກໍຕອນເຂົາເຈົ້າກ່ຽວນະ ບໍ່ຄ່ອຍເຫັນມັນມີບັນຫາປານໃດ. ຫາກະເຫັນມື້ນີ້ ເຫັນແລ້ວກໍແບບເປັນຕາເມື່ອຍນຳເຂົາເຈົ້າຫັ້ນນະ ເປັນຕາອີ່ຕົນເຈົ້າຂອງລົດເຂົາເຈົ້າ ແບບກ່ຽວນະ ຄ່າກ່ຽວນະປະມານ 3000 ບາດເນາະ ແຕ່ວ່າຄ່າສ້ອມລົດນະມັນອາດຈະສູງກວ່າຫັ້ນເນາະ. ແຕ່ກໍມັນກໍມີໄດ້ ມີບາດໄດ້ບາດບໍ່ໄດ້ນະເນາະພີ່ນ້ອງເນາະ ເຮັດທຸລະກິດຫຍັງກະໂອເຄພີ່ນ້ອງ. ດຽວຄລິບຕໍ່ໄປດຽວຊິພາພີ່ນ້ອງໄປເບິ່ງລົດໂຕລາວຊື້ມາໃໝ່ ລາວກຳລັງອອກງານຢູ່ ຈົນບໍ່ໄດ້ພັກເລີຍພີ່ນ້ອງ ລົດໃໝ່ນະ ໄປອອກງານກ່ຽວເຂົ້າຕະຫຼອດຊ່ວງນີ້ນະ. ດຽວເຮົາຊິພາພີ່ນ້ອງໄປເບິ່ງລົດໃໝ່. ເດ້ ເພິ່ນກຳລັງຕິດຈັກລອງຂັບເບິ່ງອີກເທື່ອໜຶ່ງພີ່ນ້ອງ.